ສະບາຍດີເພື່ອນໆຈາກອາລີຟາມເນາະ, ມື້ນີ້ກໍມາສົ່ງຕູ້ຟັກໄຂ່ 176 ໜ່ວຍ ເກຣດ A ເຕັມສະເປັກເດີເຈົ້າເດີ. ໜ້າຕາກໍຊິເປັນປະມານນີ້ ເປັນທາງຫຼັງເດີເຈົ້າເດີ ໂຕນີ້ເດີ. ຢູ່ທາງໜ້າກໍເປັນເບື້ອງນັ້ນເຈົ້າ ເພາະວ່າເອົາລົງເດີ. ສຳລັບເກຣດ A ເຕັມສະເປັກເຈົ້າ ເຮັດດ້ວຍໄມ້ອັດໜາ 15 ມິນເຈົ້າເນາະ, ແລ້ວກໍມີແຜ່ນພິມກັນນ້ຳ ແລ້ວກໍຕິດແຜ່ນກັນຄວາມຮ້ອນນຳ. ຕູ້ຟັກໄຂ່ອາລີຟາມທຸກໜ່ວຍຕິດແຜ່ນກັນຄວາມຮ້ອນໃຫ້ເດີ. ເປັນຫຍັງເຮົາຈັ່ງຕິດເຈົ້າເນາະ, ບໍ່ຕິດໄດ້ບໍ່? ການທີ່ຕິດແຜ່ນກັນຄວາມຮ້ອນມັນຊ່ວຍໄດ້ຫຼາຍເດີເຈົ້າ, ໂດຍສະເພາະຮັກສາອຸນຫະພູມກັບຄວາມຊຸ່ມ ຮັກສາໄດ້ດີເຈົ້າ, ເພາະວ່າມັນເປັນແຜ່ນກັນຄວາມຮ້ອນ ສະທ້ອນຄວາມຮ້ອນໄດ້ດີເຈົ້າເນາະ. ຖ້າຫາກເຮົາບໍ່ໃສ່ກໍຄ້າຍໆຄືເຮົາອອກອັນນັ້ນແດດນີ້ລະເຈົ້າເນາະ, ເຮົາບໍ່ກາງຄັນຮົ່ມໄດ້ບໍ່? ກໍບໍ່ຜິດຫຍັງດອກເຈົ້າເນາະ, ບໍ່ກາງຄັນຮົ່ມ ຍາມຝົນເຮົາອອກໄປແຂ່ງຝົນໄດ້ບໍ່? ກໍໄດ້ຄືກັນເຈົ້າເນາະ, ແຕ່ມັນປຽກມັນຮ້ອນເທົ່ານັ້ນໜຶ່ງດອກເຈົ້າເນາະ. ເຊັ່ນດຽວກັບຕູ້ຟັກໄຂ່ນັ້ນລະເຈົ້າ, ຖ້າເຮົາໃສ່ມັນກໍຊ່ວຍໄດ້ຫຼາຍເຈົ້າ. ນອກຈາກນັ້ນມັນກໍຊ່ວຍເຊັບເນື້ອໄມ້ຂອງເຮົາໃຫ້ໃຊ້ໄດ້ນານທົນທານ. ຖາມວ່າອາລີຟາມໃສ່ຕູ້ຟັກໄຂ່ດົນບໍ່ເຈົ້າ? ນັບແຕ່ປີ 2015 ເປັນຕົ້ນມາຮອດປັດຈຸບັນເຈົ້າເນາະ ຍັງໃຊ້ຢູ່ເດີເຈົ້າເດີ. ໄມ້ກໍຍັງໃຊ້ງານຄັກ, ມັນຂຶ້ນກັບການບຳລຸງຮັກສາຂອງເຮົານຳຕື່ມເຈົ້າເນາະ. ອາລີຟາມຍັງໃຊ້ປັດຈຸບັນນີ້ເຈົ້າ, ໃຊ້ຮອດປັດຈຸບັນນີ້ເຈົ້າເນາະ. ອາໄຫຼ່ບາງສ່ວນມັນອາດຈະຊຸດໂຊມ ຄ້າຍໆຄືກັນກັບລົດເດີເຈົ້າເດີ. ຢາງຫ້ຽນເຮົາກໍປ່ຽນ, ຢາງຮົ່ວເຮົາກໍຈອດ ຄ້າຍໆຄືກັນເຈົ້າເນາະ. ເພປຶບຈັ່ງຊີ້ ມັນກະຍັງມີໂຕອື່ນສາມາດໃຊ້ງານໄດ້. ຍົກຕົວຢ່າງຄືພັດລົມດູດອາກາດສ່ວນເກີນເພ, ພັດລົມໃນຕູ້ເຄື່ອງ ມັນກະຍັງທຳງານເຈົ້າ, ສະວິດຕັດໄຟ, ມໍເຕີ, ແຜງຄວບຄຸມ ມັນກະຍັງໄດ້. ເຮົາກະປ່ຽນແຕ່ພັດລົມອັນທີ່ມັນດູດອາກາດສ່ວນເກີນນັ້ນອອກເຈົ້າ, ກະຍັງສາມາດໃຊ້ງານໄດ້ຄືເກົ່າ. ສຳລັບຣີວິວຕື່ມໃນໂພສເດີເຈົ້າເດີ, ເຮົາປະໄວ້ຢູ່ເຈົ້າເນາະ, ຄລິກເບິ່ງເຈົ້າຢູ່ໃນເຟສບຸກເດີ. ປະໄວ້ຢູ່ໃນເຟສບຸກ ລອງເປີດເບິ່ງເຈົ້າ. ທ່ານໃດທີ່ສົນໃຈກໍຕິດຕໍ່ມາຫາ, ມີຫຼາກຫຼາຍເກຣດໃຫ້ເລືອກ A B C D E. ອາລີຟາມບໍ່ຈົກຕາລູກຄ້າເດີ ເວລາຊື້ໄປເຈົ້າເນາະ, ເພາະວ່າເຮົາຈັດເປັນໝວດໝູ່ໃຫ້ຄັກແນ່. ເກຣດ A ກໍຊິເປັນແບບໜຶ່ງ, ເກຣດ C ເກຣດ B ກໍຊິເປັນແບບໜຶ່ງ. ເພາະເຮົາບໍ່ໄດ້ອັນນັ້ນ ໃຫ້ລູກຄ້າເລືອກໄດ້ງ່າຍເດີເຈົ້າເດີ, ບໍ່ເອົາໂຕ A B C ມາຂາຍປະປົນກັນເຈົ້າເນາະ. ອັນນັ້ນເຮັດລາຄາຫຼຸດໜ້ອຍໜຶ່ງ ເຮົາກໍອາດຊິງົງໆແຫຼະເຈົ້າເນາະ, ແຕ່ວ່າໂຕນີ້ເຮົາແຍກໃຫ້ຊັດເຈນເດີ ເພື່ອສະດວກໃນການຊື້ເຄື່ອງ.